ສະບາຍດີທຸກຄົນ ສະບາຍດີ FC ຕາມເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ມື້ນີ້ກະມາສູ່ຊົນນະບົດຄືເກົ່າ ມາຕິດຕາມຮັບຊົມນຳກັນ FC ຫຼາຍໆຄົນ ຜູ້ຝັ່ງລາວຝັ່ງໄທກະມາຕິດຕາມນຳກັນ. ມື້ນີ້ກະສູ່ຊົນນະບົດ ຖ່າຍຄລິບຊົນນະບົດ ເປີດວິດີໂອໃຫ້ພີ່ນ້ອງຮັບເບິ່ງຮັບຊົມ. ຕອນນີ້ປະມານ 8 ໂມງ ຫຼື 9 ໂມງໃດ ເພາະວ່າສູ່ຊົນນະບົດ ຫ່າງໄກສອກຫຼີກຄືເກົ່າເດ້ທຸກຄົນ ທີ່ຮັບເບິ່ງຮັບຊົມ FC ຫຼາຍໆຄົນ. ເອົ້າ ຈັ່ງໃດກໍຝາກຕິດຕາມລະເດີ. ນີ້ແມ່ນເລົ້າເຂົ້າ ເພາະວ່າຂ້າງໝູ່ບ້ານນີ້ເຂົ້າ ເຮືອນເຂົ້າຕ່າງຫາກ ແລະ ເຂົາເອົາໄວ້. ສ່ວນຫຼາຍເຂດນີ້ແມ່ນຊົນເຜົ່າມາກອງນີ້ມັນແຕກຕ່າງເດ້ທຸກຄົນ ເພາະວ່າຜູ້ໄທມັນເຂົ້າກິນນີ້ຢູ່ນຳບ່ອນເຄີຍນອນເນາະ ຢູ່ໃນເຮືອນກໍໄດ້. ແຕ່ວ່າຮີດຄອງປະເພນີມັນແຕກຕ່າງ. ອັນນີ້ຮີດຄອງປະເພນີຂອງຊົນເຜົ່ານີ້ກໍຕ້ອງມີເຮືອນເຂົ້າ ແລ້ວກໍເລົ້າເຂົ້າ. ອັນນີ້ແມ່ນເລົ້າເຂົ້າຂອງເກົ່າ ເພາະວ່າຕອນນີ້ມັນມີໂຕໃໝ່ແລ້ວ ມັນມີໂຕໃຫຍ່ນີ້. ຂອບເຂດອ້ອມຂ້າງນີ້ກະ ມັນກະເລີຍແຕກຕ່າງເດ້ ເພາະວ່າແຕກຕ່າງຮີດຄອງປະເພນີ ແລ້ວກະຮີດແຕກຕ່າງການຊົນເຜົ່າ. ອັນນີ້ແມ່ນຊົນເຜົ່າມັງກອງ ເຂດສະຫວັນນະເຂດ ແຂວງສະຫວັນນະເຂດ. ອັນນີ້ແມ່ນໝູ່ບ້ານຄັ້ງໜຶ່ງຢູ່ແຂວງສະຫວັນນະເຂດ ອັບເດດຖ່າຍຄລິບໃຫ້ FC ໄດ້ເບິ່ງໄດ້ຊົມຕອນເຊົ້າໆ. ໂອ້ ຢູ່ທາງພີ້ແມ່ນແຕ່ບົງເດັກແດ່ເດ້ ເພາະວ່າທາງພີ້ແມ່ນດົກບົງເດັກແດ່ເບິດ. ສ່ວນຫຼາຍເດັກນ້ອຍມັນຊິເອົາ ປີກາຍມັນຫຼາຍ. ອັນນີ້ລືມຊິກິນເດ້ທຸກຄົນ ເພາະວ່າແມງກະເບືອວົນໆໆ ຫຼາຍ FC ຫຼາຍຄົນຜູ້ຕິດຕາມຮັບຊົມວິດີໂອນີ້ກະຝາກກຳລັງໃຈໃຫ້ຄລິບຕໍ່ໄປທຸກຄົນເດີ. ຕອນນີ້ກະອັບເດດທັງວິຖີຊີວິດບ້ານນອກ ແລ້ວກະໝູ່ບ້ານຊົນນະບົດ. ຕອນນີ້ກະຢູ່ແຂວງສະຫວັນນະເຂດ ສປປ ລາວ ມາອັບເດດດຳລົງຊີວິດຂອງໝູ່ບ້ານນີ້ ການທຳມາຫາກິນ ທຸລະກິດມັນບໍ່ໄດ້ກ້າວໜ້າເນາະ ແຕ່ທຳມາຫາກິນນີ້ກ້າວໄກທຸກຄົນ. ເພາະວ່າອາຫານການກິນ ພວກອັນນ່າຫວາຍ ໜໍ່ໝອກໜໍ່ໄມ້ຕ້ອງມີຫຼາຍແຖວນີ້ ເພາະວ່າດຸໆໄປຫາກໍຕ້ອງມີເດ້ທຸກຄົນ. ຫວ່າງກ່ອນ ຫວ່າງກ່ອນມຸງນີ້ມັນສີ່ຫ້າຫຼັງເດ້ ເພາະວ່າມີແຕ່ຫຼັງເລົ້າເຂົ້າ ບໍ່ແມ່ນຫຼັງເຮືອນຢູ່ ບໍ່ແມ່ນເນາະ ແຕ່ວ່າສ່ວນຫຼາຍຫຼັງເລົ້າເຂົ້ານີ້ກະ ສ່ວນຫຼາຍເຂົ້ານີ້ຫຼາຍບໍ່ຫຼາຍກໍຕ້ອງອາໄສແບບວ່າມັນມີເຮືອນມັນເອງເນາະ ເພາະວ່າຕອນເວລາເຂົາເຈົ້າຈຳຮີດຈຳຄອງ ແລ້ວກະຍາມຄົນລາວວ່າ ຮີດຜູ້ໄທເປີດປະຕູເລົ້າ ຮີດອັນນ່າເຂດຊົນນະບົດຊາວບ້ານນີ້ກະແມ່ນຮີດບຸນກິນງະ ເຂົາເປີດປະຕູເລົ້າຄືກັນເນາະ ມັນແຕກຕ່າງ ເຂົາເອີ້ນບຸນກິນງະ ກໍຕ້ອງມີເລົ້າເຂົ້າເດ້ ເພາະວ່າເລົ້າເຂົ້າມັນຢູ່ຕາມເຂົາຢູ່ຫັ້ນ. ໃຫ້ FC ຮັບເບິ່ງຮັບຊົມ. ຕອນນີ້ວິດີໂອນີ້ເປີດລ້ວນໆ ຄລິບຂ້າງໝູ່ບ້ານນີ້. ເອົາ ພີ່ໆນ້ອງໆເນາະ ໃຫ້ທີ່ໃຫ້ເບິ່ງໃຫ້ຊົມ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະຈ້າ. ຕອນນີ້ແມ່ນຢູ່ຊົນນະບົດ ຫ່າງໄກສອກຫຼີກ ເຂດດອຍປາກຄືເກົ່າເດ້ ເພາະວ່າອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ໃຫ້ພີ່ນ້ອງຕິດຕາມຮັບຊົມວິຖີຊີວິດຂອງບ້ານນອກ ຂອງເຂດດອຍປາ ໄກຈາກຕົວເມືອງເນາະທຸກຄົນ. ອັນນີ້ແມ່ນບ່ອນເຂົາເຈົ້າເຮັດຫ້ອງວິດຖ່າຍ ແລ້ວກະເຂົາເຈົ້າເຮັດສວນ ເພາະວ່າບ້ານນອກກໍຄືຕອນແບບນີ້ໃດ໋. ເອົາ ທຸກຄົນເນາະ ໂຕນີ້ແມ່ນໂຕມັນຄອກແບ້ເດ້ ເພາະວ່າໝູ່ບ້ານຊາວບ້ານນີ້ກະ ເຂົາເຈົ້າແບ້ນີ້ ສ່ວນຫຼາຍເຂົາເຈົ້າປ່ອຍປະມານຕອນແລງ ແລ້ວເຂົາເຈົ້າຫາໃຫ້ມັນເຂົ້າຄອກນີ້ເດ້. ສ່ວນຫຼາຍງຽບໆເນາະ ຄົນແຖວໝູ່ບ້ານນີ້ເຂົາເຈົ້າຊິອອກປ່າພຸ້ນເດ້ ເພາະວ່າອອກໄຮ່ອອກນາ ທຳໄຮ່ທຳສວນ ທຸກຄົນເອີຍ. ອັນນີ້ນາບ່ອນເຂົາເຈົ້າຕຳສິ້ນ ເພາະວ່າໝູ່ບ້ານນີ້ ຊາວບ້ານນີ້ ສ່ວນຫຼາຍແຖວນີ້ເຂົາຊື້ແຕ່ຜ້າຢ່າງດຽວເດ້ ເພາະວ່າເຂົາຕຳເອງ. ສ່ວນຫຼາຍທີ່ສຸດຂອງໝູ່ບ້ານນີ້ມັນຊິເປັນຕຳເດ້ທຸກຄົນ. ອັນນີ້ໜ້າເຮືອນຂອງບ່ອນແບ້ຜັກໄຊໃດ໋. ຂັ້ນຕອນມື້ນີ້ກະຄືວ່າມັນເຊົາຝົນຕົກແລ້ວທຸກຄົນເອີຍ. ອັນນີ້ບ່ອນໝູ່ບ້ານ ຫຼືວ່າເຮືອນຂອງຜູ້ນີ້ ເຂົາເຈົ້າເອົາໄວ້ແບບວ່າແຕ່ງຕົວຄົວກິນ ແບບວ່າພວກໝໍ້ ພວກຖ້ວຍ ແລ້ວກະເອົາໄວ້ແບບທາງເທິງໃດ໋ ເອົາໄວ້ທາງລຸ່ມແມ່ນສ່ວນຫຼາຍໝູແບ້ໄກ່ ແລ້ວກະຊິເອົາກິນນຳນີ້ແຫຼະ ເພາະວ່າມັນໃກ້ຕໍ່ເຮືອນນະ ນີ້ມັນເຮືອນນະ ເພາະເຮືອນລາວຢູ່ນີ້. ເພາະວ່າທາງລຸ່ມນີ້ເພິ່ນບອກວ່າມັນໜຶ້ງເຂົ້າເປົ່າໄຟ ບ່ອນໜຶ້ງເຂົ້າຫຼັກໆ. ຂັ້ນຕອນບ່ອນນີ້ແມ່ນບ່ອນເຂົາເຈົ້າເອົາໄວ້ນ້ຳ ສົມມຸດວ່ານ້ຳບ່ອນລ້າງມືລ້າງຫຍັງກະປະມານນີ້ແຫຼະເນາະ. ອັນນີ້ບ່ອນໝູ່ບ້ານ ແລະກະຄັ້ງແລກຂອງເຂົາເຈົ້າມັນປູກ ແບບວ່າການກິນການຢູ່ເຂົາເຈົ້າປູກແບບວ່າ ອັນນີ້ແມ່ນສ່ວນຫຼາຍໝາກເຕົາ ຍອດໝາກເຕົາ ແລ້ວກະໃບໝາກເຕົາ. ສ່ວນໝາກເຕົານີ້ມັນມາແຕ່ສວນພຸ້ນເດ້ ເພາະວ່າມັນຂຶ້ນຢູ່ແຖວນີ້ ກໍໃຊ້ແບບຂັ້ນຕອນມັນຊິຢູ່ງ່າຍໆ. ອັນນີ້ນະບ່ອນໝູ່ບ້ານ ແລ້ວກະຊາວບ້ານກໍເຮັດສວນ ປູກເຄື່ອງອຸປະກອນການກິນ ໝາກແຕງ ແລ້ວກະໝາກເຜັດ ແນວຕ່າງໆ ທຸກຄົນ. ຕອນນີ້ຊາວບ້ານນີ້ມັນໄປໄຮ່ໄປນາເບິດເດ້ ເພາະວ່າສວນຜັກນີ້ແມ່ນໝູ່ບ້ານນີ້ກໍເຮັດໄຮ່ເຮັດນາ ແລ້ວກະລະດູນີ້ແມ່ນເຂົາເຈົ້າປູກສ່ວນຫຼາຍມັນຕົ້ນຝຣັ່ງທຸກຄົນ. ເພາະວ່າມື້ນີ້ໃຫ້ FC ຫຼາຍຄົນຕິດຕາມຮັບຊົມການວິດີໂອຕອນນີ້ເລີຍໆ ລ້ວນໆ ຖ່າຍຄລິບຢູ່ໝູ່ບ້ານ. ເອົາ ຕອນນີ້ວິດີໂອນີ້ກໍຈົບພຽງເທົ່ານີ້ເດີທຸກຄົນ ເພາະວ່າ FC ຫຼາຍໆຄົນຜູ້ຕິດຕາມຮັບຊົມ ກໍໃຫ້ຢູ່ດີມີແຮງ ອາຍຸ ຍືນຍັນໝັ້ນຍືນທຸກຄົນເອີຍ ທີ່ຕິດຕາມຮັບຊົມ. ກະກ່ອນອື່ນຕິດຕາມຮັບຊົມ ກະຝາກກຳລັງໃຈໃຫ້ຄລິບຕໍ່ໄປ ກົດໄລ ກົດແຊ ກົດຕິດຕາມ.